ແລ້ວເຈົ້າເປັນຄົນຢາກໄດ້ຜູ້ຊາຍເຖົ້າ. ໂອ້ ເຖົ້າກໍໄດ້ແລ້ວຄົນ ແລ້ວ ເຖົ້າກໍພັງແລ້ວຄົນ ອີກຄົນກໍ ຢາກມີໝູ່ມີຄູ່ເວົ້າແຫຼະເນາະ. ເອີ ມີໝູ່ມີຄູ່ ມີ ເອີ້ນວ່າໝູ່ ຄູ່ປາກຄູ່ເວົ້ານຳກັນ ມັນກະ ໝູ່ໃນບ້ານບໍ່ເອີ້ນບໍ່ຊິເວົ້າ. ໝູ່ໃນບ້ານກໍບໍ່ຄືເຈົ້າເນາະ. ເອີ ມີລະໝູ່ໃນບ້ານຫັ້ນມັນບໍ່ຄືນີ້ເວົ້າ. ທຳມະດາແຫຼະ. ແຕ່ນົກແຕ່ໜູກໍຍັງມີຄູ່ ພາສາຫຍັງຄົນເນາະ. ເອີ ຕັ້ງແຕ່ສັດແທ້ໆກໍຍັງມີຄູ່ເນາະ. ພາສາຫຍັງຄົນເນາະ. ພາສາຄົນ. ເຈົ້າມັນຢາກຢູ່ແບບ ຢູ່ແຕ່ກັບຫຼານ ນອນໜາວ ຈັກໜ້ອຍກໍໃກ້ໜາວແລ້ວເນາະ. ເອີ ອາກາດກໍໜາວ. ຜ້າຫົ່ມກໍບໍ່ໄດ້ອຸ່ນເດີ. ຊິເອີ້ນວ່າຜ້າຫົ່ມ ມັນຊິອຸ່ນຊ່ຳໃດຜ້າຫົ່ມເຈົ້າຫະ. ເອີ ມັນບໍ່ໄດ້ອຸ່ນຄືອັນຜ້າຫົ່ມກາຄົນໃດ. ເອີ ມັນບໍ່ອຸ່ນຄືຜ້າຫົ່ມກາຄົນເດ້ເນາະ ຜ້າຫົ່ມກາຄົນມາ. ໃຄແນ່. ສຳບາຍດີ ຫຼືວ່າສະຫວັດດີ FC ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວໜອມພາມ່ວນຄືເກົ່າຄືເດີມເດີພີ່ນ້ອງ. ມື້ນີ້ກະຕູມີເພິ່ນຊິຫາໄປບຸກ ຊິໄປຫາຜູ້ສາວເນາະ. ເພິ່ນບຸກເຖິງບ້ານຜູ້ສາວເລີຍມື້ນີ້ພີ່ນ້ອງ ຜູ້ສາວເກົ່າເພິ່ນແຕ່ສະໄໝກ່ອນພີ່ນ້ອງເອີຍ ແຕ່ສະໄໝຈັກກະພັດພຸ້ນເນາະ. ເຈົ້າ ເຈົ້າ. ໂອ້ ມື້ນີ້ຖືວ່າໂຊກດີ ບຸກເຖິງບ້ານຜູ້ສາວ ຜູ້ສາວຢູ່ບ້ານພໍດີພີ່ນ້ອງ. ໂອ້ໂຫ ສຸດຍອດພີ່ນ້ອງ ຜູ້ສາວກຳລັງມາແຕ່ຫາຢານາງ ຫໍ່ຢານາງຕະພຶດຕະພື ເພິ່ນຢາກໄປຕະຫຼາດມື້ອື່ນມື້ຮືນີ້ເນາະ. ເອີ ເຈົ້າ. ໂອ້ ຖືວ່າໂຊກດີ ຕູມີໄດ້ເຈີຜູ້ສາວເກົ່າເພິ່ນພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາ ເຮົາຕ້ອງໄປເບິ່ງໄປຊົມນຳກັນວ່າ ຕູມີເພິ່ນຈະມີຄຳເວົ້າຈັ່ງໃດກັບຜູ້ສາວເກົ່າ ເພິ່ນຊິແຮັບປີ້ຫຼືວ່າຈັ່ງໃດພີ່ນ້ອງ ເຮົາຕ້ອງໄປເບິ່ງໄປຊົມນຳກັນເນາະ. ຖ້າຜູ້ໃດໄດ້ເບິ່ງໄດ້ຊົມແລ້ວກໍຢ່າລືມກົດໄລກົດແຊ ຫຼືວ່າກົດຕິດຕາມຊ່ອງບ່າວໜອມພາມ່ວນຄືເກົ່າຄືເດີມ ເພື່ອບໍ່ພາດໃນການຖ່າຍຄລິບໃຫ້ FC ເບິ່ງເຊັ່ນເກົ່າເຊັ່ນເດີມພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາ ເຮົາຕ້ອງໄປເບິ່ງໄປຊົມວ່າ ຕູມີເພິ່ນຈະຄຸຍກັບຜູ້ສາວຈັ່ງໃດ ມື້ນີ້ຊິລົງຕົວຫຼືຈັ່ງໃດພີ່ນ້ອງ ວ່າຊິແຮັບປີ້ສ່ຳໃດ ເພິ່ນຊິຄຸຍກັບຜູ້ສາວມື້ນີ້ພີ່ນ້ອງ. ໄປເລີຍ ໄປ ພາໄປຜູ້ສາວ ຜູ້ສາວເກົ່າເພິ່ນພີ່ນ້ອງ ໄປເລີຍ. ນັ່ງໄກຊິໄດ້ຍິນ ບໍ່ໄດ້ເດ້ ຍິນບໍ່ລາວວ່າ ຢ້ານມັນຊັອດວະ. ເຖົ້າແລ້ວລາວວ່າບໍ່ໄດ້ຢາກເວົ້າຢາກວ່າ ບໍ່ຢາກໄດ້ລູກໄດ້ຜົວ. ແລ້ວເຈົ້າເປັນຄົນຢາກໄດ້ຜູ້ຊາຍເຖົ້າ. ໂອ້ ເຖົ້າກໍໄດ້ແລ້ວຄົນ ແລ້ວ ເຖົ້າກໍພັງແລ້ວຄົນ ອີກຄົນກໍ ຢາກມີໝູ່ມີຄູ່ເວົ້າແຫຼະເນາະ. ເອີ ມີໝູ່ມີຄູ່ ມີ ເອີ້ນວ່າໝູ່ ຄູ່ປາກຄູ່ເວົ້ານຳກັນ ມັນກະ ໝູ່ໃນບ້ານບໍ່ເອີ້ນບໍ່ຊິເວົ້າ. ໝູ່ໃນບ້ານກໍບໍ່ຄືເຈົ້າເນາະ. ເອີ ມີລະໝູ່ໃນບ້ານຫັ້ນມັນບໍ່ຄືນີ້ເວົ້າ. ທຳມະດາແຫຼະ. ແຕ່ນົກແຕ່ໜູກໍຍັງມີຄູ່ ພາສາຫຍັງຄົນເນາະ. ເອີ ຕັ້ງແຕ່ສັດແທ້ໆກໍຍັງມີຄູ່ເນາະ. ພາສາຫຍັງຄົນເນາະ. ພາສາຄົນ. ເຈົ້າມັນຢາກຢູ່ແບບ ຢູ່ແຕ່ກັບຫຼານ ນອນໜາວ ຈັກໜ້ອຍກໍໃກ້ໜາວແລ້ວເນາະ. ເອີ ອາກາດກໍໜາວ. ຜ້າຫົ່ມກໍບໍ່ໄດ້ອຸ່ນເດີ. ຊິເອີ້ນວ່າຜ້າຫົ່ມ ມັນຊິອຸ່ນຊ່ຳໃດຜ້າຫົ່ມເຈົ້າຫະ. ເອີ ມັນບໍ່ໄດ້ອຸ່ນຄືອັນຜ້າຫົ່ມກາຄົນໃດ. ເອີ ມັນບໍ່ອຸ່ນຄືຜ້າຫົ່ມກາຄົນເດ້ເນາະ ຜ້າຫົ່ມກາຄົນມາ ໃຄແນ່ ເນາະ. ຜ້າຫົ່ມຫວຽດຫັ້ນເນາະ ມັນຊິເປັນເລື່ອງຫຍັງເນາະ. ຜ້າຫົ່ມຫວຽດແລ້ວຈະຕົ້ມຊຸມື້ນີ້ ຜ້າຫົ່ມຫຍັງຈະຕົ້ມ? ຜ້າຫົ່ມໂຕໂຕນັ້ນ ຜ້າຫົ່ມຫວຽດແລ້ວນະເນາະ. ອັນນັ້ນເຂົາເອີ້ນວ່າຜ້າຫົ່ມຫວຽດ. ເຫັນບໍ່ ຫວຽດໄປແລກມາຫັ້ນ ໂຕໂຕເດີ ຜ້າຫົ່ມໂຕໂຕແລກມາເດີ ມັນວ່າ ມີມາແລກຜ້າຫົ່ມບໍ່ເນາະ ແມ່ນບໍ່? ເຈົ້າ ເຈົ້າ. ອັນນີ້ຜ້າຫົ່ມໂຕນີ້ໂທ້ ຜ້າຫົ່ມໂຕນີ້ມັນບາງ ແຕ່ມັນອຸ່ນເນາະ. ເອີ. ຜ້າຫົ່ມເຈົ້າຫັ້ນໂຕມໃສ່ຫຼາຍກໍມັນໜັກໂຕຊື່ ໆ. ຄັນໄດ້ຜ້າຫົ່ມກາຄົນ ໂອ້ໂທ້ ບຸນຫົວຫຼາຍບໍ່ຕາຍຈັກເທື່ອ. ໄດ້ຜ້າຫົ່ມກໍຍັງຕົ້ມຜ້າຄືກັນ. ເອົ້າ ໄດ້ຜ້າຫົ່ມຍັງຕົ້ມຜ້າຄືເກົ່າ ໄດ້ຜ້າຫົ່ມຈະໄດ້ ໄດ້ຜ້າຫົ່ມຕົ້ມຜ້າ ເວົ້າຈັ່ງໃດ? ຜ້າຫົ່ມກາຄົນ ຕົ້ມຜ້າຫົ່ມຄື ອ້າວ ຕົ້ມຜ້າຫົ່ມກັບຜືນດຽວສອງຄົນເນາະ. ເອີ ມັນກໍອຸ່ນລະວ່າ ຄີງເຈີຄີງເນາະ. ເຈົ້າ ເຈົ້າ. ອຸ່ນຄີງຄົນກັບຄີງອັນນັ້ນ ຄີງຄົນກັບສອງຄົນມັນກໍອຸ່ນລະວ່າ ວ່າແມ່ນໃຫຍ່. ໂອນກໍໄດ້. ຢ່າເວົ້ານາວ່າບໍ່ຢາກໄດ້ຫັ້ນ ເວົ້າຕົງໆໂລດ ບໍ່ຕ້ອງອາຍດອກ. ຊິອາຍບໍ່ຫຍັງ ເຖົ້າຊິຢູ່ບໍ່ຫຍັງ ຈະເຮັດແລງງ່າຍ. ອໍ ເຮັດແລງງ່າຍບໍ່ຫຍັງເນາະ ກໍຫາແບບນີ້ແຫຼະ ແລ້ວເຈົ້າກໍ ລາວກໍເຮັດ. ມ່ວນໃສໄປຫັ້ນ. ອ້າວ ອັນນີ້ກໍມ່ວນໃສກໍໄປ ລຳເລື່ອງໃສມ່ວນຫັ້ນກໍໄປເນາະ. ບ່ອນໃດມ່ວນກໍໄປ ບຸນມ່ວນໃສກໍໄປນັ້ນແຫຼະ. ໂອ້ຍ ລົມແຮງ ເອົ້າ ໄປໝົດແລ້ວ ເພາະວ່າຫາແນວເຕັງນະ. ໂອ້ຍ ມັນກໍແລ້ວແລ້ວ ຫາແນວເຕັງວ່າແລ້ວ. ຈະເອົາກະສອບນັ້ນໄປທາງພຸ້ນ ມັນບັງລົມແມ. ກະສອບມັນໄວ້ທາງພຸ້ນ ມັນບັງລົມ. ເອົາແນວເຕັງໄວ້. ກະສອບທາງພຸ້ນບັງລົມ. ລົມບໍ່ມີຝົນບໍ່? ລົມ ລົມບໍ່ມີຝົນ ເບິ່ງເດີເພິ່ນເວົ້າ. ມັນຄຸໄປເບິດແຫຼະ ມັນກໍໄດ້ ບໍ່ຕ່າງກັນກັບຄົນເຮົາ ຍານາງເນາະ. ກໍແນວນັ້ນແຫຼະ. ໂອ້ຍ ເວົ້ານີ້ຄັກໝົດ ລົມບໍ່ມີຝົນ. ຄືກັນກັບຜູ້ບ່າວແຫຼະ ແນວມັກເອົາແຫຼະເນາະ. ຊິຢູ່ໃຫ້ຍັງມີຜູ້ຊ່ວຍຫຍິບ ເຈົ້າຫຍິບ ເຈົ້າຈັບຂ້ອຍຫຍິບເນາະ. ກໍແນວນັ້ນແຫຼະ ແນວມັນເວົ້າ ຄວາມສຸກ ຄວາມສຸກຄົນເຮົາໝົດເທົ່ານີ້ໄດ໋ ເກີດເປັນຄົນຊາດດຽວເນາະ. ແມ່ນບໍ່? ແລ້ວບໍ່ເຄີຍເອົາຜົວ ເອົາແລ້ວຍັງຢາກເອົາດຸວ່າຊັ້ນ. ອ້າວ ກໍເຄີຍ ກໍເຮົາເປັນຄົນຊາດດຽວນະເນາະ. ເອົາກໍເອົາອີກ ພໍໄດ້ມີໝູ່ມີຄູ່ເວົ້າຈາເນາະ. ເຫັນບໍ່ນົກ ເຫັນບໍ່ນົກ ມັນ ຄືກັນກັບຄົນເຮົາເລີຍ ກິນແລ້ວເຂົ້າ ອີ່ມແລ້ວ ຍັງແລງ ຕອນແລງກໍຢາກອີກ. ກໍແນວນັ້ນແລ້ວ ແນວມາແລ້ວ. ອັນນັ້ນແຫຼະເຈົ້າ ໄປຫາເມຍແມ່ນນະ ຢາກໄດ້ເມຍເຈົ້າ ໂວ້ຍ. ເຈົ້າຢາກໄດ້ເມຍບໍ່ ເພິ່ນຖາມ. ໃຜ? ເຈົ້າຫາ. ຢາກໄດ້ແຫຼະ ຄັນມີຜູ້ເອົາ. ຫາ ແລ້ວວ່າຢາກໄດ້ຄັນມີຜູ້ເອົາ. ຜູ້ໜັກແດ່ຈັກໜ່ອຍເນາະ. ຢາກໄດ້ຫາ ຄັນວ່າ ຄັນວ່າເຈົ້າບໍ່ເອົາ ເຈົ້າຫາ ຫາໃຫ້ແດ່ ຫາໃຫ້ຂ້ອຍເດີ. ຂ້ອຍຫາ ເຈົ້າບໍ່ມັກ ຂ້ອຍຫາ ຂ້ອຍຫາ. ຄັນຫາບໍ່ໄດ້ແລ້ວ ຂ້າຜູ້ເວົ້າໄດ້ແຫຼະ. ຂ້າບໍ່ຊ່າງເຈົ້າ ຂ້າບໍ່ຊ່າງຂ້ອຍ. ເອົາ ໃຫ້ເຈົ້າຫາໃຫ້ເນາະ. ຫາບໍ່ໄດ້. ມີຢູ່ບໍ່ແຖວນີ້ຫັ້ນ? ມີຢູ່ບໍ່ແຖວນີ້? ລາງເທື່ອມີແມ່ຮ້າງນາງໝ້າຍກໍບໍ່ຕິນະ. ຫັ້ນຜູ້ເຊົ່າເຮືອນນັ້ນກໍມີ ເອົາບໍ່? ໃສ? ໂອ້ຍ ເຂົາລຸ້ນລູກລຸ້ນຫຼານເຂົາເອົາແລ້ວເນາະ. ຄັນບໍ່ຮູ້ລຸ້ນເຮົາເຈົ້າດຽວເຂົາເນາະ ດຽວກັນເນາະ. ເວົ້າ ກໍເປັນຫຍັງ ເຂົານົມສາມຂ້ອຍບໍ່. ເຈົ້າບໍ່ນົມດອກ ເຈົ້າຫັນປານເດັກນ້ອຍຂຶ້ນໃໝ່. ເບິ່ງລະພູດຍາວນາງ ຫັ້ນ ເຮັດວຽກກໍບໍ່ໄດ້ ໄປຊິເອົາຜົວຢູ່ບໍ່ຍັງ. ເຮັດວຽກຫຍັງຊ່ຳນີ້ລະ ລູກຫຼານລະເຮັດເນາະ. ເວົ້າ ໄປຊິເຮັດຫຍັງອີກຊ່ຳນີ້ລະ ໄດ້ຜົວ ເຮັດໄປຊ່າງ ມີແຕ່ເຮັດຢູ່ເຮັດກິນໄດ້ແລ້ວກໍພໍເນາະ. ວຽກກໍບໍ່ໄດ້ ຕຳໝາກພິກແຫຼກຢູ່ຫວາ ຕຳໝາກພິກພໍເປື່ອຍຢູ່ຫວາ. ແລ້ວແຕ່ຕຳໝາກພິກໄປ ວຽກເຮັດບໍ່ໄດ້. ເອົ້າ ຕຳໝາກພິກເປື່ອຍແລ້ວກໍໄດ້ແລ້ວເນາະ. ກໍຊ່ຳນັ້ນ ກໍແນວນັ້ນແຫຼະ. ຕຳໝາກພິກເປື່ອຍແລ້ວກໍໝົດເທົ່ານັ້ນແຫຼະ ຊິເອົາຫຍັງອີກເນາະ ມາກມາຍເນາະ. ເບິດເທົ່ານັ້ນແຫຼະ ຄົນເຮົາ. ຄັນຕຳໝາກພິກບໍ່ແລະ ບໍ່ໄປ ບໍ່ເປື່ອຍກໍຄືວ່ານັ້ນເນາະ. ຖາມເພິ່ນດູ ກິນເຂົ້າທ່ຽງຍັງ? ບໍ່ໄດ້ລົງຫາຊ່ອນກຸ້ງບໍ່? ບໍ່ ໜາວໆນີ້ບໍ່. ເພິ່ນວ່າໜາວ ເພິ່ນວ່າ ເພິ່ນວ່າໜາວ. ໜາວແລ້ວ ຈັ່ງວ່າ ກໍຈັ່ງວ່າຊື້ຜົມກັບຄົນແຫຼະມາໃສ່ ມັນຈັ່ງຊິໄຄ. ບໍ່ ຫາກລາວຮູ້ດີໄດ໋ ຮູ້ລາວດີໄດ໋ ເວົ້າຄ່ອຍໆກໍໄດ້ຍິນລະ ແຕ່ວ່າລາວນີ້ຍັງດີໝົດທຸກຢ່າງ. ດູຈັ່ງຊິຫາຜ້າຫົ່ມກັບຄົນ. ເຈົ້າຊິຫາຜ້າຫົ່ມຫຍັງຊະ? ຊິຫາຜ້າຫົ່ມຫຍັງ? ໂອ້ ກໍຊິນອນໜາວຢູ່ນີ້ແຫຼະ. ນອນໜາວຫຼາຍກໍເປັນຫວັດເປັນໄຂ້ເນາະ ມັນໜາວເນາະ. ອາກາດມັນເຢັນຫຼາຍ ມັນບໍ່ມີໄອຄີງ. ກໍແນວນັ້ນແຫຼະ ເນາະ. ມັນບໍ່ມີໄອຄີງ ມັນບໍ່ ເຈົ້າກໍບໍ່ມີໃຫ້ ເຫັນວ່າ ບໍ່ມີເຂົາກໍໜາວ. ເຂົາບໍ່ຊິໜາວບໍ່ຊ່າງນະ ໄດ້ຍິນວ່າເຂົາຮ້ອງວ່າໜາວ. ອໍ ຕ້ອງໄປເຫັນນະ ເຂົາຜິງໄຟ. ເຂົາໜາວ. ບໍ່ໃຊ່ ເຂົາຜິງໄຟ. ປ້າ ເຈົ້າຄືເຮັດມັດໃຫຍ່ແທ້ຍານາງ ຄືເຮັດ ເຂົາເຮັດມັດນ້ອຍໆໄດ໋ ເຈົ້າຄືເຮັດໃຫຍ່ແທ້? ມັດໜຶ່ງເທົ່າໃດໄປຂາຍ? ເຂົາເຮັດນ້ອຍກວ່າເຈົ້າ ເຈົ້າເຮັດມັດບັກໃຫຍ່ເນາະ. ໃຊ່ ໃຫຍ່. ໃຫຍ່ ກໍໃຫຍ່ນັ້ນນະ. ເຈົ້າໄປໂຫດຢູ່ໃສນີ້ຮະ? ຮະ? ໃສບັກເລ ບັກເລໃສ? ອັນນີ້ບັກເລ. ເຈົ້າຄືບໍ່ໄປໂຫດເອົາຢູ່ສວນຢາງຂ້ອຍຮະ? ຢ້ານໄປ. ຢ້ານໃຜ? ຢ້ານໂຈນ. ໂອ້ຍ ສ່ຳເຈົ້າຍັງຢ້ານຢູ່ຕິ? ອີກກໍຢ້ານເວົ້າຄົນ. ເຈົ້າຢ້ານຫຍັງໃນໃຈເຈົ້າຫະ? ຢ້ານຄົນ ແລະຢ້ານຜີ? ຢ້ານຄົນ. ປໍ ຢ້ານຄົນລະວະ. ຢູ່ນຳຄົນນັ້ນຢ້ານຄົນ. ຢູ່ນຳຄົນບໍ່ຢ້ານຄົນເນາະ. ງົງເລີຍຂ້ອຍ. ຢູ່ນຳຄົນກໍຄົນດີ ມີເທື່ອໄປພໍ້ຄົນບໍ່ດີຢູ່. ມັນມີບໍ່? ມັນມີບໍ່ຄົນບໍ່ດີເຂດເຮົານີ້? ເປັນຫຍັງບໍ່ມີ? ມັນມາແຕ່ໃສຄົນບໍ່ດີຫະ? ເຂົາກິນຢາມາຢາເມໄປນີ້. ໂອ້ ກິນຢາມາເຂົາກໍໄປແຕ່ເຂົາ ເຂົາບໍ່ໄດ້ສົນໃຈເຮົາດອກ. ພວກນັ້ນແຮ່ງແລ້ວ ແຮ່ງເຂົາບໍ່ສົນໃຈນຳຜູ້ຍິງເນາະ. ຂະໜາດເມຍເຂົາຍັງເຂົາບໍ່ສົນເລີຍ ພະຍາຍັງຊ່ຳຈຳ. ເອົາ ພວກນີ້ເຂົາບໍ່ໄດ້ວົນນຳເມຍໄດ໋ ພວກກິນນີ້ໄດ໋. ເຂົາໄປພາສາເຂົາຈອດແຈ້ງເນາະ. ເຈົ້າເປັນຊິຢ້ານນີ້ບໍ່ຢ້ານ. ພາສາໄປພາສາມັນຄືວ່າ. ເຂົາບໍ່ໄດ້ສົນໃຈນະ. ເຂົາເຈົ້າບໍ່ໄດ້ກິນແລ້ວ ເຂົາເຈົ້າຢາກໄດ້ເງິນໄປເຂົ້າປຸ້ນ ບໍ່ໄດ້. ປ້າແມ່ເຖົ້ານີ້ລາວອາລົມດີແລ້ວລາວເລີຍ. ເວລາລາວເວົ້າກັບໃຜມີແຕ່ຈະຫົວຢ່າງດຽວໄດ໋. ມາ ແຕ່ກີ້ແຕ່ເປັນຜູ້ສາວນີ້ກໍແບບນີ້ບໍ່? ກໍແນວນີ້ແຫຼະ. ເຂົາມັກຫົວເນາະ ຄົນມັກຫົວມັກຍິ້ມເນາະ ຄົນມີສະເໜ່ເນາະ ເຂົາວ່າ. ກໍມີແຫຼະ. ແຕ່ວ່າຄົນມີສະເໜ່ວ່າລາວນີ້ ຄ້ຽວໝາກກໍຍັງງາມບໍ່? ຄົນຄ້ຽວໝາກນີ້ເຂົາວ່າແຂ້ວນີ້ບໍ່ມີເປັນແມງໄດ໋. ແຂ້ວດີ ດີກວ່າອີແຂ້ວເຮົາທຳມະດານີ້. ເຫັນບໍ່ແຂ້ວແມ່ໃຫຍ່ ເນາະ. ແຕ່ສູບຢາກໍຍັງສູບເນາະ. ບໍ່ໄດ້ຄ້ຽວໝາກໃນປາກບໍ່ໄດ້ແມ່ນຄືສູບໄດ໋. ຄັນສູບນີ້ແມ່ນ ຊິນອນ ແມ່ນຊິປິ່ນປາກໃສ່ກັນເນາະ. ຟັງນັ້ນແຫຼະເວົ້າ ບໍ່ປິ່ນປາກໃສ່ກັນມັນກໍເປັນແລ້ວເນາະ ເວົ້າໄປແລ້ວ. ເອົາ ປິ່ນກໍເປັນຊ່ວງເລີຍ. ເປັນຈັ່ງໃດ? ເພິ່ນບົກມາຮອດເຮືອນເຈົ້າແລ້ວ. ນີ້ ຜູ້ບ່າວເກົ່າເພິ່ນບົກມາຮອດເຮືອນ ມື້ນີ້ມາຮອດອີ່ຫຼີເນາະ. ຈຸດປະສົງວ່າຊິໄປຫາຊື້ກົບ ແທ້ຈິງຫັ້ນຈັກວ່າບໍ່ໄດ້ຫາຊື້ກົບກໍບໍ່ຈັກ. ໄປຫາຊື້ບໍ່ທັນ. ຕັ້ງຢາກມາແລ້ວ ຄິດຮອດລາວ. ບໍ່ເຄີຍເຫັນເຖິງແລ້ວເບາະ? ບໍ່ເຫັນເຖິງແລ້ວເນາະ. ບໍ່ເຫັນ ບໍ່ໄດ້ເວົ້າຫຍອກກັນ ດົນແລ້ວ ຫຼາຍປີແລ້ວ. ອໍ ອ້າວ ຄົນມີເວົ້າໂອ້ລົມກັນ ມີການຫົວການຍິ້ມເນາະ. ກະອາຍຸກໍຍືນໄປອີກໄດ໋. ບໍ່ແມ່ນຊິວ່າອາຍຸບໍ່ຍືນໄດ໋ເຮົາ ຄັນມີແນວຫົວແນວຫຍັງນະ ອາຍຸຍືນໄດ໋. ເຈົ້າແບບວ່າຢູ່ເຮັດທຸບໆຢູ່ຄືໄກ່ຖືກຟາກນີ້ ໂອ້ຍ ບໍ່ໄດ້ມີຊີວິດຊີວາແມ່ນບໍ່? ບໍ່ແຫຼະ ແບບນັ້ນ ຄົນເຮົາເວົ້າໄປນຳ ຫົວໄປນຳ ມັນກໍມີຄວາມສຸກລະວ່າຄົນເນາະ. ຊີວິດກໍມັນກໍຍາວໄປ. ອາຍຸກໍຍືນໄປອີກ ຕໍ່ອາຍຸໄປອີກໄດ້ ຄືກັນກັບຜູ້ເຖົ້າໄດ້ຜົວເດັກນ້ອຍຫາ. ແມ່ນແຫຼະ ແຮ່ງອາຍຸຍືນອີກ. ແມ່ນບໍ່ປ້າໃຫຍ່ ແມ່ໃຫຍ່? ຫາ ໄດ້ແຕ່ຫົວຢ່າງດຽວ ອັນນີ້ກໍໄດ້. ນີ້ໆ ລາວມີນີ້. ໃຊ່ລະໃຊ່ ໃຊ່ວ່າມີໃຊ່. ໃຜ? ໃສ່ກົບ ໃສ່ຕຸ້ມ ຕຸ້ມໃສ່ກົບຫັ້ນລະວະ. ມັນອັນໜູກັດ ຍັງບໍ່ໄດ້ ໜູກັດກໍເອົາໄມ້ເຮັດແຊມມັນກໍໄດ້ເນາະ. ຍັງບໍ່ໄດ້ແຊມ ບໍ່ໄດ້ເຮັດ. ຖາມດູ ເຮັດຜູ້ຊ່າງບໍ່ໄດ້ແຖມ. ບໍ່ໄດ້ເຮັດຫຍັງແຫຼະ ນັ່ງຢູ່ຊື່ນີ້ແຫຼະ. ຖາມເບິ່ງດູລະ ຢາກໄດ້ບໍ່ຊິ ບໍ່ມີຄອບບໍ່ມີຄົວ. ເຫັນບໍ່? ມັນບໍ່ຢາກເຮັດກອກໆແຂກໆ. ບໍ່ມີຄອບບໍ່ມີຄົວ. ລາວຢາກໃສ່ອັນນັ້ນ ລາວຢາກໄດ້ໃສ່ມາໃສ່ກົບຕົ້ມຫັ້ນໃຫ້ ລາວຊິ ເຈົ້າຊິແປງ ຄັນບໍ່ແປງຊະກ່ອນ ໃຫ້ເຈົ້າມາສົ່ງໃຫ້ລາວ ຈະໄດ້ກິນກົບນຳລາວ ເນາະ. ແປງງາມມັນຊະກ່ອນ ໜູກັດ. ເອົາໄວ້ໃສ່ໜູກັດ ໃນເຮືອນ ຕາລາງເຮືອນນະ. ໄວ້ໃນຕາລາງເຮືອນເພິ່ນນັ້ນແຫຼ້ວ. ອັນເລົາໄມ້ຊ້ອນຊະກ່ອນ ງາມັນ ມັນເບິດແລ້ວ. ຫ້າລາງພຸ້ນ. ກົບໃສ່ ໃສ່ນັ້ນໝານເທົ່າໃດ? ໃສ່ບໍ່ເປັນບໍ່? ໃສ່ເປັນຢູ່ ລາວກໍໃສ່ຢູ່ເນາະ. ເຈົ້າເຄີຍໃສ່ຢູ່ບໍ່? ອັນໃດ? ໃສ່ອັນນັ້ນ ຕະກີ້ກໍໃສ່ຢູ່ ຕະກີ້ນະ. ບໍ່ ເອົາປາຊິວ ແຄ່ມັນນັ້ນໃສ່ ຊິເອົາມາໃຫ້ລາວໃສ່ ຈັກວ່າພໍໄດ້ກິນນຳ. ຖາມເບິ່ງດູ ລາວຢາກໄດ້ບໍ່? ຖາມດູ ຖາມດູ ຊິເອົາບໍ່? ຊິແປງໃຫ້ ຊິເອົາບໍ່? ຊິແປງມາໃຫ້. ແປງມາ. ເວົ້າດັງໆເດ້ ລາວບໍ່ໄດ້ຍິນຫາ. ແຕ່ໄປແລ້ວບໍ່ໄດ້ຍິນ. ບໍ່ໄດ້ ລາວຫູບໍ່ຢາກໜັກນະໄດ໋. ບໍ່ໄດ້ຍິນ ໄປຢາກໄດ້ເມຍ. ມັນ ມັນບໍ່ກ່ຽວໃດ ເລື່ອງນັ້ນມັນບໍ່ກ່ຽວໃດ. ຢູ່ກັບໃຜໃນເຮືອນນີ້ນະ? ຈັກຄົນຢູ່ນຳກັນນະ? ຫຼານຂ້ອຍ. ຮະ? ຫຼານຂ້ອຍ. ຈັກຄົນຫຼານມາຢູ່? ຄົນດຽວ. ຄົນດຽວມາຢູ່ນຳເພິ່ນ. ອັນຜູ້ນອນໃນເປນີ້ບໍ່ຫຼານ? ເອີ ແມ່ນແລ້ວນະ. ຜູ້ນອນໃນເປລູກສາວເພິ່ນ. ເອົາຜົວແລ້ວບໍ່? ຍັງ ເດັກນ້ອຍຫາກະໃຫຍ່. ຫາກະໃຫຍ່ ມັນໃຫຍ່ໄວ. ຄັນຄົນມັນນັ້ນເນາະ. ໂຕມັນໃຫຍ່. ເອີ ຄົນອ້ວນຊື່. ເປັນຈັ່ງໃດແມ່ປ້າ? ບໍ່ ລູກອັນໃຜ ສາວອົດບໍ່ ຫຼືລູກໃຜກໍ? ເອົາ ສາວອົດ ລູກຂອງລູກ ລູກຂອງລູກລາວ. ນັ້ນແຫຼະຈັ່ງວ່າ ລູກສາວລາວເດ້ ໄດ້ຫັ້ນນະ ລູກນະ ຫຼານລູກສາວລາວ. ເອີ ແມ່ນ ຂອງດຽວບໍ່ໄດ້ມາຫາກັນເຖິງເນາະ ມັນກໍບໍ່ຈັກແຫຼະ. ເປັນຈັ່ງໃດປ້າແມ່ນ້ອຍ? ເພິ່ນຍັງຫຼໍ່ຢູ່ໃດ ເຈົ້າເບິ່ງເນາະ ຫັ້ນລາຕາລາວຍັງໃສຢູ່ຫະ. ລາວບໍ່ໄດ້ເຮັດຫຍັງ ລາວຢູ່ແຕ່ໃນເຮືອນ ລາວບໍ່ໄດ້ທຸກປານໃດ. ເງິນກໍລູກຊາຍລາວສົ່ງມາໃຫ້ກໍດີແຫຼະເຈົ້າ ເດືອນລະ 2000 ລູກຊາຍໃຫ້. ມີລູກຊາຍຢູ່ກຸງເທບເນາະ. ໄດ້ລູກຊາຍສົ່ງເງິນແລ້ວໄປຍັງໄດ້ເມຍ ເຈົ້າບໍ່ຈັກ. ເອົ້າ ພໍໄດ້ມີຜູ້ປາກຜູ້ເວົ້າເນາະ. ເອົາ ເວົ້າໂລດ. ໃຜຊິຫາຢູ່ຫາກິນສູ່ກິນເນາະ ເຮັດແລງ ຫາເອງ ນຳຂ້ອຍກໍຫາເອງ. ອັນນີ້ຫາເອງ ກໍຫາເອງ ກໍຫາໄດ້ຢູ່ ຫາມາກໍໃຫ້ມີຜູ້ເຮັດກິນອີກເດີ. ອີກໃຫ້ກິນເອງນະ ຂ້ອຍກໍໃຫ້ກິນເອງ. ແຕ່ນົກແຕ່ໜູມັນກໍຍັງມີຄູ່ໄປຫາກິນ ອັນນີ້ໄປຜູ້ດຽວມັນກໍຊິເປັນບໍ່? ແມ່ນແລ້ວນົກໜູ ບໍ່ ອັນນີ້ຄົນ ມັນມາ ອ້າວ ມາຍາມມັນນະ. ອັນຫຍັງມັນຍາມ? ມັນຍາມເວັດເອົາຜົວແລ້ວ. ເວັດເອົາຜົວແລ້ວ ເອົາຜົວກໍເປັນໝູ່ເປັນຄູ່ກັນກໍໄດ້. ເອີ ບໍ່ວ່າດອກວ່າຊີວິດເອົາຜົວ ຍັງວ່າຍັງຄິດກ່ອນ. ທຳມະດາແຫຼະ. ບໍ່ໄດ້ຄິດຈັກຄົນ. ຈະວ່າມາໄປຮູດຢານາງສອງຄົນກໍໄດ້ແລ້ວເດ້ ສອງກະສອບ ໂອ້ ເນາະ ສອງກະສອບກໍໄດ້ເປັນແສນແລ້ວເນາະ. ມື້ໜຶ່ງກໍພໍແລ້ວ ໄປໄດ້ຊື້ຫືດກ່ຽວໝາກ ຊື້ຫືດຊື້ຢາກໍໝົດເທົ່ານັ້ນແຫຼະ ຊີວິດຄົນເຮົາເນາະ ຊິເອົາຫຍັງມາກມາຍເນາະ. ເອີຍ ແມ່ນບໍ່? ບໍ່ໄປເອົາຜູ້ດຽວກໍໄດ້. ໄດ້ຢູ່ ແຕ່ມັນໄດ້ບໍ່ຫຼາຍເນາະ. ເອີ ມັນກໍໄດ້ແຕ່ໄດ້ໜ້ອຍ.